ນັ່ງລົມສາວຕິກ ພີ່ນ້ອງເອີຍ. ໄກແທ້. ໄກ. ຍ່າງຈັກມື້? ສອງມື້. ສອງມື້. ປ້າ ຈະຂຸດມັນເນາະ. ກະໜ້າກ່ອນ. ບໍ່ໄຫ້ຫາສາວຕິກບໍ່ຫັ້ນນະ? ບໍ່ໄຫ້. ນັ່ງລົມສາວຕິກ ພີ່ນ້ອງເອີຍ. ໂອ້ ໄປປ່າຢູ່ພຸ້ນໄກບໍ່? ປ່າບ່ອນບ້ານໃກ້ໆພຸ້ນນະ ໄກບໍ່? ເອີຍ ກ່ອນ. ບ່ອນຢູ່ພຸ້ນນະ ໄກບໍ່? ໄກແທ້. ໄກ. ຍ່າງຈັກມື້? ສອງມື້. ສອງມື້. ປ້າ ໄອ້ບຸນນຳຍາວໄປກໍນອນມັນເຄິ່ງຫັ້ນຄືໜຶ່ງ. ໄປນອນອັນປ່າເຄິ່ງບ່ອນອັນນີ້ນີ້. ໂອ້ ແລ້ວກໍຍ່າງຕໍ່ອີກບໍ່? ໂອ້ຍ ຄວັນ. ລຸກມື້ອື່ນກໍກິນເຂົ້າອີ່ມແລ້ວກໍໄປ. ໂອ້ ໄປຮອດຈົນແລງນີ້. ເປ້ເຄື່ອງໄປເນາະ. ມື້ໜ້າຫາໄປເບິ່ງເດີ ຢາກເຫັນ. ຄືເອື້ອຍອີນົກກໍວ່າຢາກໄປ ບໍ່ໄປຊ້ຳ ແມ່ນບໍ່ອາຍເອື້ອຍເຮົາ ອີນົກວ່າມັນໄກ. ເອີ ເຈົ້າໄປເກັ່ງບໍ່ ຮ້ອນບໍ່? ເກັ່ງ. ເກັ່ງ. ຮ້ອນຢູ່. ເອື້ອຍອີນົກແທ້ໄປວ່າບໍ່ຮ້ອນຂຶ້ນພູ. ໂອ້ ມື້ໜ້າໃຫ້ບ່າວບຸນນຳພາໄປເນາະ. ສາວຕິກເດ້ ໄປນອນຢູ່ພຸ້ນໃດ໋. ໄປນອນຢູ່ພຸ້ນ. ເອີ ແລ້ວມາພ້ອມກັນເນາະ. ກໍມາພ້ອມກັນ. ນອນນຳກັນເອົາເນາະ. ນອນນຳກັນເນາະ. ກາງເຕັນໄດ້ບໍ່? ມີເຮືອນເນີຢູ່ພຸ້ນນະນີ້? ມີ. ມີ? ບໍ່ມີ. ບໍ່ມີ. ມີໝາກຄໍນີ້. ເອີ ເອົາເບົາໝາກຄໍມຸງຕິ? ເອົາໝາກຄໍມາມຸງ. ໄປນອນພຸ້ນ ໄປຊອກກິນເຂົ້າຢູ່ພຸ້ນເນາະ. ພາໄປຈົກປູເດີ. ເອີຍ ຈົກປູກໍແມ່ນໜາວ. ບໍ່ໄດ້ໄປຈັກເທື່ອນີ້ ຈົກປູນະ ໄປບໍ່? ບໍ່ໄປ. ບໍ່ໄປ. ເອີ ກົ້ນມັນເດ ກົ້ນໄດ້ບໍ່? ກົ້ນມັນນີ້ກໍໄດ້. ໄດ້ຢູ່. ມື້ໜ້າພາໄປເດີ. ຈະຂຸດມັນເນາະ. ກະໜ້າກ່ອນ. ມື້ໜ້າມາແລ້ວເຫາະເຄື່ອງມາພ້ອມເນາະ ເຄື່ອງນອນມາ ເອົາໄປ. ໄປນີ້ນອນສອງມື້. ນອນສອງມື້ ນອນແລ້ວກໍຈັ່ງອອກມາ ໄປຫາກິນ. ໂອ້ ໄປຫາກິນ. ຫາຊີ້ນຫາປາເນາະ. ຫາຊີ້ນຫາປາ. ກິນເຂົ້າຢູ່ປ່າມັນແຊບດີ. ກິນເຂົ້າຢູ່ປ່າ ແຊບດີ. ເຢັນດີອີກ. ເຢັນດີອີກ. ນອນມື້ຄືນກໍເຢັນດີອີກ. ການໃຊ້ຊີວິດຢູ່ປ່ານະພີ່ນ້ອງເອີຍ ເຢັນແທ້ເຢັນວ່າ ມື້ຄືນນີ້ກໍໄດ້. ມື້ໜ້າຊິໄປທ່ຽວເດີ ພາໄປນຳສາວຕິກເນາະ ສາວຕິກອີກໄປ. ອ້າວ ບຸນຫຼອດນອນຢູ່ນຳແມ່ຫັ້ນນີ້. ບຸນຫຼອດນອນນຳແມ່. ເອີ ບໍ່ໄຫ້ຫາສາວຕິກບໍ່ຫັ້ນນະ? ບໍ່ໄຫ້ ໄປເຈັບນົມ. ເອີ ມັນໃຫຍ່ຊູ້ແລ້ວ ສ່ຳນີ້ຍ່າງເປັນແລ້ວ ກິນນົມຫຼາຍແລ້ວມັນຈ່ອຍເອ. ກິນເຂົ້າເອົາເນາະ. ກິນເຂົ້າປ່າ. ເຂົ້າລະຕຸ້ຍ ກິນນົມກິນນັ້ນຫຼາຍລະຈ່ອຍ. ນອນຢູ່ປ່າ ນອນຜູ້ດຽວນີ້ ນອນນຳແມ່. ນອນຜູ້ດຽວກັບບຸນຫຼອດນີ້. ເອີ ນອນສອງຄົນກັບບຸນຫຼອດ. ບຸນຫຼອດກັບລູກນີ້. ນອນສອງຄົນ ກັບພໍ່ກັບແມ່ກໍຫາກນອນ. ເອີ ນອນໝໍ້ກັນເນາະ. ຄຳນ້ອຍເຂົາກໍມັດອູ້ຫັ້ນ ເຂົາກໍນອນໃກ້ເອ. ຄຳນ້ອຍນອນຜູ້ດຽວ. ຄຳນ້ອຍອາຍ ຄຳນ້ອຍນອນຄົນດຽວ. ໂອ້ ນັ້ນວ່າ ເອີ ເຮົາຄຶດເມຍ ຄຶດຮອດເມຍອີ່ຫຼີ ໂອ້ ວ່າຄັກມື້ນີ້. ຄຳນ້ອຍນະ ເອີ ຄຳນ້ອຍຍັງຄິດຮອດຢູ່ເນາະ. ຄຶດຮອດຢູ່ນີ້ ຄຶດຮອດເມຍອີ່ຫຼີ. ຄິດຮອດເມຍເກົ່າເນາະ. ບໍ່ໄດ້ແລ້ວເນາະ ສາວລີເອົາຜູ້ໃໝ່ລະ ສາວລີກັບບ່າວເຟືອງ ເອົາບ່າວເຟືອງຕິ? ເອົາບ່າວເຟືອງ. ຈະໄປບອກຕຳຫຼວດ ຈະມາຈັບໄປໃສ່ຄຸກ. ຢ້ານເນາະ. ເອົາກໍມີ ເອົາອີ່ຫຼີຫັ້ນ. ແລ້ວມາເອົາສາວລີນີ້. ໂອ້ ມັກສາວຕິກ ໂອ້ ສະນະຕອນນັ້ນນະເນາະ. ບໍ່ມັກ ມັນເຖົ້າ. ສາວຕິກບໍ່ມັກ. ເບົາຫຍັງຜູ້ນ້ອຍໆຫັ້ນນະ ສາວຕິກບໍ່ມັກນີ້. ບໍ່ມັກ. ມີຜູ້ໜຶ່ງຜູ້ບ່າວຢູ່ຫັ້ນນະ ແມ່ນບໍ່? ບໍ່ແມ່ນຜູ້ບ່າວນີ້? ບໍ່ແມ່ນ. ເປັນອ້າຍໝົດ. ໂອ້ ແມ່ອັນດຽວນີ້ ແມ່ອິນມິດຢູ່ປ່າພຸ້ນ. ເອີ ຢູ່ບຸນຫຼອດນັ້ນແຫຼະ. ແມ່ອັນດຽວຫັ້ນ. ແມ່ອັນດຽວກັນ. ເອື້ອຍອີ່ຫຼີກໍເກີດກ່ອນ ເກີດກ່ອນໝົດນີ້ ເຮົາເກີດລຳຫຼັງ. ເອົາ ກໍບໍ່ໄດ້ເນາະ. ບໍ່ໄດ້. ແມ່ນດຽວກັນ. ອັນເອົາໄດ້ກັບພໍ່ແມ່ຕັ້ງໃກ້ໆນະ ເຮົາກໍເອົາ. ບໍ່ເອົາຫົວອີກແລ້ວຕິ? ບໍ່. ຍາກ ຍາກທີ່ລູກ. ຍາກລູກ. ມັນຂີ້ຍ່ຽວເໝັນ. ເອົາຜົວແລ້ວກໍມີລູກໂອ້ເນາະ. ບໍ່ເອົາຜົວນີ້ບໍ່ມີລູກ. ເອົາຜົວນີ້ກໍມີລູກ. ແມ່ນ ກີດ. ອັນບໍ່ມີຜົວນີ້ຢູ່ຄົນດຽວສະບາຍ. ເອົາເງິນໃຫ້ຊື້ຂະໜົມ. ໄປບຸນ. ໄປບຸນແລ້ວຊື້ ຂອບໃຈເດີ. ຂະໜົມກິນ. ຂອບໃຈຄືກັນ ສາວຕິກເນາະທຸກຄົນ. ເອົາໄປຊື້ຂະໜົມ. ໃຫ້ລົມບ່າວກໍວ່າລົມບໍ່ໄດ້. ຊື້ຂະໜົມໃຫ້ບຸນຫຼອດກິນ. ເອົາຜູ້ບ່າວແລະກີດ ເພິ່ນວ່ານະ. ຜົວກໍບໍ່ມີຜູ້ຫາເງິນໃຫ້ເນາະ. ຖ້າລູກໃຫຍ່ກ່ອນ ຢ່າໄປຫາຄົນເອງ. ເອີ ຫາຜົວເນາະ. ລູກໃຫຍ່ກ່ອນ. ນີ້ລູກນ້ອຍ ລູກນ້ອຍຍັງຍາກຢູ່. ໄປປ່າໂຫບໍ່ໄດ້ໂທລະສັບນະ. ໄປປ່າ ໂຫບໍ່ໄດ້ເນາະ. ບໍ່ມີສັນຍານ. ຟັງເພງແທ້ໄດ້ຢູ່ເນາະ. ຟັງເພງໄດ້ ໄດ້ ໄດ້. ຜູ້ໃດຊື້ໃຫ້ໜ່ວຍນີ້ນະ? ອ້າຍບຸນນຳ. ເອີ ອ້າຍອີແກ້ວຊື້ມາແລ້ວ ເຂົາຈົນເຂົາຊັກປະໄວ້ນີ້ແຫຼະ ເຂົາຈົນເຂົາລັກເອົາໄປ. ໂອ້ ອ້າຍອີບຸນນຳກັບບັກອ້າຍເຂີຍຫັ້ນລະໄປຊອກຫາບໍ່ເຫັນ. ກັບມາລະມາເອົາອີຫົວຢາກະໄປພຸ້ນຂາຍເບິ່ງໄດ້ເງິນກໍຊື້. ຍັງມີໂຈນມາລັກຢູ່ເນາະ. ໂຈນ ໂຈນບໍ່ດີ. ໂຈນບໍ່ດີ ໂຈນ. ກິນເບິ່ງລະບໍ່ປາແດກຫວານນີ້ນະ. ຕຳສົ້ມໝາກຫຸ່ງບໍ່? ເອົາຜັກເອົາເຫືອອີນົກໄວ້ເທິງ. ໄປກິນນຳກັນ. ເອີ ນີ້ສາວຕິກເພິ່ນລະເນາະ ສາວເຜົ່າຕອງເຫຼືອງເນາະທຸກຄົນ. ໂອ້ ກິນໝາກຫຸ່ງກັບທານນຳເອື້ອຍ ກຽມຕົນກຽມໂຕ ມື້ອື່ນມື້ຮືເພິ່ນຈະໄປທ່ຽວບຸນກອງໃຫຍ່ຢູ່ເມືອງພຽງ ກອງເຂົ້າໃຫຍ່ເນາະ ບຸນກອງເຂົ້າໃຫຍ່ຢູ່ເມືອງພຽງຫັ້ນເນາະ. ລະກຽມຕົນກຽມໂຕ ເປັນແດນເຊີເນາະ ຟ້ອນເອົາເນາະ ຮ້ອງເພງບໍ່ເປັນເນາະ. ຮ້ອງເພງບໍ່ເປັນ. ສາວລີເປັນຜູ້ຮ້ອງເພງເນາະ. ກັບອີມູນຫັ້ນ. ເອີ ອີຄູນກໍເປັນ ເປັນໝົດ. ເຈົ້າເປັນຜູ້ຟ້ອນ ຜູ້ເຕັ້ນເອົາເນາະ. ຮ້ອງເພງເປັນ ເຕັ້ນ. ສາວຕິກເປັນແດນເຊີ ເຕັ້ນ ແດນເຊີ ເປັນຟ້ອນ ຜູ້ຟ້ອນ ຜູ້ເຕັ້ນເນາະທຸກຄົນ. ເອົາ ຄລິບນີ້ຈະສ່ຳນີ້ເນາະທຸກຄົນ ແຕ່ວ່າມື້ໜ້າເຈີກັນຕື່ມເນາະ ສາວຕິກເນາະ. ມື້ໜ້າເຈີກັນໃໝ່. ເອົາ ບາຍບາຍ. ບາຍບາຍ. ມື້ນີ້ກໍຄືວ່າຄຸ້ມຄ່າແລ້ວ ໄດ້ເຂົ້າປ່າ ເຂົ້າປ່າມາກໍໄດ້ມາລົມກັບສາວຕິກນີ້ອີກ. ມີໂອກາດໄດ້ລົມກັນອີກ. ເຈົ້າຊື່ຫຍັງ? ຊື່ບຸນລັດ. ຊື່ບຸນລັດ. ໂດຍ. ກິນແລ້ວນີ້ກໍມາເດ້. ເອົາ ພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ກ່ອນເນາະ. ມື້ໜ້າກໍມາພົບມາພໍ້ກັນໃໝ່ອີກເນາະ ສາວຕິກເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ກ່ອນເນາະ. ບາຍບາຍ ບາຍບາຍ ບາຍບາຍ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ນ້າຊື້ຂະໜົມມາຝາກເດີ.